ມື້ນີ້ເຮົາມາຖ່າຍນ້ຳເຊົາກວຍເນາະ ຕອນທ່ຽງເນາະ ພັກວຽກກໍໄດ້ມາຫາເນາະ ມີເວລາວ່າງ. ຕອນແລກກໍໄປປະຈຳການຄືເກົ່າເນາະພີ່ນ້ອງເນາະ. ເນັ້ນຄວາມສະອາດເປັນຫຼັກເນາະພີ່ນ້ອງເນາະ ເພາະຊ່ວງນີ້ເປັນຊ່ວງພະຍາດລະບາດຂອງໂຄວິດ-19 ມັນບໍ່ລົງກໍຍະທາງລົງເອົາເນາະພີ່ນ້ອງເນາະ. ດີຕໍ່ສຸຂະພາບເນາະ ນ້ຳເຊົາກວຍ ເຈເຈ. ມາເດີພີ່ນ້ອງເດີ ເບິ່ງການເຮັດນ້ຳເຊົາກວຍກໍບໍ່ຍາກ ວ່າແຕ່ດູ. ວ່າງໆກໍມາເຮັດນຳກັນພີ່ນ້ອງເອີຍ. ຄັນບຸນບໍ່ລົງ ນ້ຳເຊົາກວຍເປັນຢາເຢັນເນາະພີ່ນ້ອງເນາະ. ກິນແລ້ວມີແຮງ. ເຮົາຈະເຮັດບໍ່ຫວານປານໃດເນາະ ເຮັດສ່ຳພໍດີ ເວລາເຂົ້າຕູ້ເຢັນ ດຽວຈັ່ງເອົາເຂົ້າຕູ້ເຢັນ ແລ້ວຈັ່ງເອົາອອກມາກິນ. ສ້າງວິກິດໃຫ້ເປັນໂອກາດເນາະ. ຄັນດູເຮັດກໍດູໄດ້ເພິ່ນວ່າ ຄັນດູໃຊ້ກໍຍິ່ງເບິດ ສຸພາສິດເພິ່ນວ່າ ໃຊ້ຫຼາຍກໍເບິດຫຼາຍ ໃຊ້ໜ້ອຍກໍຍັງຫຼາຍ ເຂົາວ່າວ່າຊັ້ນ. ນ້ຳເຊົາກວຍເຢັນໆ ແຊບໆ ນ້ຳເຊົາກວຍເຈເຈ ເຈໂລແອນຈີໂນ. ເອົາ ສຳລັບຄລິບນີ້ກໍສ່ຳນີ້ເນາະພີ່ນ້ອງເນາະ ແລ້ວຕິດຕາມຊົມໃນຕອນຕໍ່ໄປເນາະ. ຝາກກົດໄລ ກົດແຊ ຊັບສະໄຄຣບ໌.